ກາຍເປັນ ເກີດເປັນຮູບ A1 ໜຶ່ງຂີດນີ້ເນາະ, A2 ສອງຂີດ ເຊິ່ງເປັນຮູບຂອງເຮົາ ມັນຈະກາຍເປັນວັດຖຸໃຫ້ແກ່ແວ່ນຕົວທີໜຶ່ງ ແລ້ວມັນຈະເຮັດໃຫ້ເກີດເປັນ A2 ໜຶ່ງຂີດ. ເມື່ອນີ້ເນາະ A1 ໜຶ່ງຂີດເຮົາ ມັນຈະກາຍເປັນວັດຖຸໃຫ້ແກ່ແວ່ນຕົວທີໜຶ່ງ ແລ້ວມັນຈະເຮັດໃຫ້ເກີດເປັນຮູບ A1 ສອງຂີດເຮົາເນາະ. ແລ້ວເມື່ອ A2 ໜຶ່ງຂີດເຮົາ ມັນກາຍເປັນວັດຖຸໃຫ້ແກ່ແວ່ນຕົວທີສອງ ຈະເຮັດໃຫ້ເກີດເປັນຮູບ A2 ສອງຂີດເນາະ.